ໂອເຄ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນຊ່ວງເດິກໆດື່ນໆ ມື້ນີ້ເນາະ. ຄືວ່າທາງນ້ອງບັດໄຊກະແລ່ນເມືອເທື່ອໜຶ່ງແລ້ວເນາະ ເມືອອາບນ້ຳ ແລ້ວກະໄປຊື້ຢົງຊື້ຢາມາໃຫ້ທາງນ້ອງເບວເພິ່ນພີ່ນ້ອງ ຄືວ່າໄຂ້ມັນບໍ່ລົງຫັ້ນນະພີ່ນ້ອງເອີຍ ກໍເລີຍວ່າແລ່ນໄປຊື້ຢາກັບຊື້ນ້ຳຊື້ຫຍັງມາ. ພ້າວນີ້ພີ່ນ້ອງ ຈົນທາງນ້ອງໂບເພິ່ນບອກໃຫ້ຊື້ນົມມາໃຫ້ຫຼານ ຈົນລືມພີ່ນ້ອງເອີຍ. ໄປ ດຽວເຂົ້າມາພີ່. ເປັນໃດ ເບິ່ງ ເບິ່ງ ໄຂ້ບໍ່ນະ ຖ່າຍຄລິບ ຖ່າຍຄລິບ ນີ້ ເຊັດລົມແລ້ວກໍມາ ເປັນຈັ່ງໃດ ໄຄແລ້ວ? ອໍ ຍັງວ່າຍັງບໍ່ໄຄ. ອີກ 4 ຊົ່ວໂມງກິນ ກິນຢາອີກ. ຍັງລະໄຂ້ແຮງຊິດອກ. ຊື້ຢາມາອີກບໍ່? ໂອເຄ ໂອເຄ ໂອເຄ. ນີ້ ໂອ້ຍ ຊື້ມາ ຊື້ມາ ດຽວແປັບໜຶ່ງ. ຕັ້ງໄວ້ກໍໄດ້ ຕັ້ງໄວ້ໃຫ້ກໍໄດ້ ເຫັນບໍ່? ຕັ້ງໃຫ້ມັນເຫັນ. ຕິດບໍ່ແຜ່ນລົດໄຂ້? ຕິດ. ບໍ່ອາບນ້ຳບໍ່ ຄືແນວໃດ? ຊິນອນເລີຍບໍ່? ຢ້ານມັນຊິສະບັດ. ຮ້ອນໃນນົມໃຈແລ້ວ. ຮ້ອນຄືກັນບໍ່? ລົມ ພັດລົມຢູ່ໃສ? ພັດລົມເອົາມາ. ເອົາເຂົ້າມາ. ຍຸງເຂົ້າແລ້ວເດ້. ຍັງເມື່ອຍແຮງຢູ່ ພາເມືອອາບນ້ຳຂອງເຂົານະ ໄຄກໍຊິອອກເມືອແຫຼະພີ່ນ້ອງ ຈັກໜ່ອຍເນາະ ລາວເປັນໄຄນີ້. ເປີດເລີຍໂລດເດ້. ກົ້ມ ໃສ່ ລົງແລ້ວກໍໃສ່ ໃສ່ນີ້ ດຽວໆໆ ປິວບໍ່? ບໍ່ ບໍ່ປິວ. ໂອເຄ. ຊື້ຢາເຂົ້າຢູ່. ຫິວເຂົ້າ. ປຽກຍັງເຫຼືອຢູ່ ນຳຫຼັງຕູ້ເຢັນ. ກິນເຂົ້າປຽກຫັ້ນແຫຼະ. ໂອເຄ. ເປັນໄຂ້ ຄີງຮ້ອນບໍ່? ຄີງຮ້ອນແລ້ວກໍເປັນແນວໃດອາການ? ຄີງຮ້ອນ ເຈັບຄໍ ເຈັບຫົວໜ້ອຍໜຶ່ງຕອນນີ້. ຕອນນີ້ເຈັບຫົວໜ້ອຍໜຶ່ງ ແຊ່ເຢັນກ່ອນບໍ່? ຄືວ່າຕິດເລີຍ. ອັນເບິ່ງທາງຫຼັງ ເອົາເຫັນນັ້ນນະ. ທາງຫຼັງຊອງ. ຄາຍຄວາມຮ້ອນເມື່ອຄຸນຕ້ອງການ ໃຫ້ຄວາມເຢັນໄດ້ທັນທີ. ຊິໄປກິນເຂົ້າກິນນ້ຳກ່ອນບໍ່ ຄືແນວໃດ? ຫິວເຂົ້າກໍໄປກິນເຂົ້າກ່ອນຊັ້ນ. ໄປນອກກໍໄດ້ ກິນນ້ຳໃສ່ຫຼາຍໆ. ມີຖົງຢາພີ່ນ້ອງເອີຍ. ໂອ້ ຊື້ຢາມື້ນີ້ເບິດຫຼາຍເຕີບເລີຍ ຊື້ຢານີ້ ມື້ເຊົ້ານີ້ກໍເກືອບແສນ ອັນນີ້ກໍ 200,000 ປາຍພຸ້ນບໍ່ຈັກນີ້ພີ່ນ້ອງເອີຍ. ລວມນັ້ນລວມນີ້ ຄັນວ່າໄດ້ເປັນໄຂ້ເປັນໜາວ ຢາມັນດອກ ຂໍແຕ່ມັນເຊົາພີ່ນ້ອງເນາະ. ໄປກິນເຂົ້າ. ໄປເນາະ ໄປ ໂອ້ຍ ແຊ່ໄວ້ກ່ອນ ຄັນວ່ານັ້ນ. ປຽກລ້າງຕູ້ເຢັນເດີ ເອົາປຽກໄດ້ບໍ່? ຖິ້ມເລີຍ. ອັນນີ້ບ່ອນນ້ອງໆເພິ່ນນອນ ພີ່ນ້ອງເອີຍ ສາມຄົນ ສາມກັບແມ່ນຳເນາະ ພາກັນນອນໃນນີ້ແຫຼະ. ລືມຫາແນວກວດ. ເຮັດແນວໃດຊະ ປີ້ງໄກ່ປີ້ງຫຍັງໄດ້ຍັງບໍ່? ຍັງບໍ່ໂບເຕີຍ. ປີ້ງໄກ່ ຫາກິນປີ້ງໄກ່ໄປ ຫາປີ້ງໄກ່ປີ້ງຫຍັງມາກິນໄປ ຍັງແດ່ກໍເອົາມາ. ຢູ່ເຂົ້າຕອນເດິກ ພີ່ນ້ອງເອີຍ ໄວ້ 11 ໂມງແລ້ວບັດນີ້ 11 ໂມງແລ້ວ ພີ່ນ້ອງເອີຍ. ໂອ້ຍ ຮ້ອນແທ້ບາດນີ້. ດຽວເພິ່ນກິນເຂົ້າກິນນ້ຳ ຈັ່ງກິນຢາ ພີ່ນ້ອງເນາະ. ມາໃສ່ ຄິດວ່າເພິ່ນໄຂ້ຍັງບໍ່ລົງຊິດອກ. ພ້າວ ພີ່ນ້ອງເອີຍ ອາບນ້ຳກໍຈົນວ່າບໍ່ເປັນອາບນ້ຳ ເອົານ້ຳສອງໂອແລ່ນເລີຍ. ນີ້ຢາ ໄປເບິດ ດຽວອັນນີ້ໄປແຊ່ຕູ້ເຢັນມັນກ່ອນ ແຊ່ຕູ້ເຢັນແລ້ວ ມັນຕິດ. ຍັງຈະປີ້ງ ເອົາ ກິນ ກິນ ກິນເພື່ອຢູ່. ຄົກໆໂຕະເນາະ ກິນແລ້ວກະກິນຢາບໍ່ຮອດ 4 ຊົ່ວໂມງແລ້ວ. ເຮົາກິນເຂົ້າຕອນນັ້ນຈັກໂມງ? 5-6 ໂມງ 6-7 ໂມງນີ້ 7 8 9 10 11 ດຽວກິນໂລດ ກິນແລ້ວ ແລ້ວກິນຢາແລ້ວນອນບາດນີ້. ແຄ່ມັນໄຂ້ຂຶ້ນກາງຄືນ ຕອນດຶກຕອນດື່ນຊິຍາກອີກ ແຮ່ງມີແຕ່ຜູ້ຍິງຊ້ຳ. ໂອ້ ຈັກໜ້ອຍນ້ອງປາໄຊກະເປັນໄຂ້ແດ່ ນ້ອງປາໄຊກະຊິອອກເມືອແລ້ວ ພີ່ນ້ອງເອີຍ. ກິນແຕ່ເວັນພຸ້ນແຫຼະ. ຂະໜາດເປັນໄຂ້ຍັງມີແຕ່ຢາ. ຖ້າເຢັນ ຢ້ານວ່ານັ້ນ ໄວ້ເຊັດ ແຊ່ໄວ້ກ່ອນ. ສະບາຍດີປ້າລຸງແລ້ວບໍ່? ສະບາຍດີ. ກິນ ກິນ. ກິນ ນອນ ກິນນ້ຳໃສ່ໃຫ້ຫຼາຍໆ. ໄຂ້ຂຶ້ນຢູ່ບໍ່? ຫວ່າງຕອນຖ່າຍຄລິບພໍດີ ຂີ້ຮ້ອນວູວູວູຢູ່ ເອົາໃສ່ເຊັດນ້ຳສອງສາມເທື່ອຍັງບໍ່ລົງ. 9 ໂມງ 10 ໂມງ ໂອ້ ລືມ. ໃຫ້ມັນກິນເຂົ້າກ່ອນພີ່ນ້ອງເນາະ ກິນ. ຕອນນີ້ເປັນເວລາ 11 ໂມງແລ້ວໄດ໋ພີ່ນ້ອງເນາະ 3 ທຸ່ມແມ່ນບໍ່? ໂດຍ. 11 ໂມງ 3 ທຸ່ມພີ່ນ້ອງເອີຍ ແມ່ກໍຍັງບໍ່ທັນເລີກເນາະ. ນ້ອງພັດໄຊຂັບລົດມາກີ້ ສຽວສັນຫຼັງຢູ່ພີ່ນ້ອງເອີຍ. ເປັນຈັ່ງໃດ? ມາຜູ້ດຽວ ຄືຖາມວ່າຢ້ານບໍ່ ກໍໜ້ອຍໜຶ່ງ. ມັນເດິກຫຼາຍ. ເດິກຫຼາຍກະອັນຕະລາຍຫັ້ນແຫຼະພີ່ນ້ອງເນາະ. ແມ່ນ້ອງພັດໄຊເພິ່ນກະບໍ່ຢາກໃຫ້ມາປານໃດ ຄັນມັນເດິກພີ່ນ້ອງເອີຍ ແຕ່ວ່າມັນກະຈຳເປັນເດ້ ເຮັດແນວໃດ. ອັນນີ້ກະມີແຕ່ຜູ້ຍິງ. ແລ້ວກໍກິນຢາໃສ່. ນີ້ແຫຼະພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ໄປວຽກເບິດມື້ ມື້ນີ້ກໍໄດ້ ມື້ອື່ນກໍຈັກຊິແນວໃດ ຟັງເບິ່ງພີ່ນ້ອງເອີຍ. ມື້ອື່ນນີ້ກໍເບິ່ງກ່ອນ ຄັນວ່າວຽກບໍ່ຫຼາຍ ວຽກຢູ່ເຮືອນບໍ່ຫຼາຍ ກະຊິຂຶ້ນໄປເບິ່ງເຮືອນນ້ອງນ້ອຍຢູ່ພີ່ນ້ອງເນາະ. ແຕ່ວ່າຄັນວຽກຫຼາຍ ເຄຍວຽກບໍ່ແລ້ວ ກໍບໍ່ໄດ້ຂຶ້ນແຫຼະ. ກິນເຂົ້າແຊບຢູ່ບໍ່? ມັນຫິວ. ຕອນກິນເຂົ້າປຽກ ເປັນຈັ່ງໃດ ມັນເມື່ອຍແຮງບໍ່? ມັນເຈັບຫົວ ບີບເຂົ້າ ບີບເຂົ້າ ມັນກິນບໍ່ແຊບນະ. ຢາກຢູ່ເລື່ອງຢາກ ແຕ່ມັນເຈັບຫົວ. ຕອນເວັນນະໄຄແນ່ບໍ່? ແມ່ນ. ໄຄແນ່ ໄດ້ໄປໃສ່ດອກແຂ້ວ. ຂີ່ລົດຕາກແດດເດ້ ແດດບໍ່ແຮງນະ ໄປຊ່ວງ 3 ໂມງ 4 ໂມງ. ໂອ້ ໄດ້ໄປ ຈັກໃຜຊິເບິ່ງໃຜບາດນີ້. ເວລາກໍຈໍຈັນເຂົ້າມາພີ່ນ້ອງເນາະ ນ້ອງພັດໄຊກໍຈັກແມ່ກັບພໍ່ແມ່ ແຕ່ວ່າແມ່ນີ້ກະຈັກຊິແນວໃດພີ່ນ້ອງ ຢ້ານຊິໄດ້ຜ່າຕັດຫຼືບໍ່ ແຕ່ກະ 90 ເປີເຊັນພຸ້ນແຫຼະ ເລື່ອງຜ່າຕັດນີ້. ແຕ່ວ່າຄວາມໝາຍຄືແບບວ່າເຮົາໄປແລ້ວມັນຊິໄດ້ຜ່າຕັດໂລດຫຼືບໍ່ ຄືວ່າຕ້ອງ ໝໍເພິ່ນຕ້ອງໄດ້ກວດໄດ້ນັດໃຫ້ບໍ່ ຄືວ່າແນວໃດພີ່ນ້ອງເນາະ. ອັນນີ້ເຮົາກໍຖ້າເບິ່ງອີກເທື່ອໜຶ່ງພີ່ນ້ອງເອີຍ ຖ້າຟັງເບິ່ງ. ແມ່ຢູ່ດີມີແຮງ ແລ້ວກະຄືຊິເບົາຂຶ້ນຫຼາຍເຕີບແຫຼະພີ່ນ້ອງເອີຍ. ເຮົາກໍໄດ້ຫາເງິນຫາຄຳເຕັມທີ່. ນີ້ກໍຍັງເປັນຫ່ວງໜ້າຫ່ວງຫຼັງຢູ່ ມັນແບບເຮົາເຮັດວຽກບໍ່ໄດ້ເຕັມທີ່ນະພີ່ນ້ອງເອີຍ. ເພາະວ່ານ້ອງພັດໄຊກໍມີແຜນຊິລົງ ຊິໄປລາວໃຕ້ພີ່ນ້ອງເນາະ ຊິຂີ່ລົດຈັກ ກໍໄດ້ລົມກັບໝູ່ຄູ່ທີມງານຫັ້ນແຫຼະ. ຊິຂີ່ລົດເລາະໄປເລື້ອຍໆ ພີ່ນ້ອງເນາະ ເລາະຖ່າຍຄລິບນີ້ແຫຼະ. ຖ້າວ່າຢູ່ດີມີແຮງໄດ໋ພີ່ນ້ອງເອີຍ ເບິ່ງກ່ອນ ເບິ່ງຕົວຈິງ. ນີ້ແມ່ມາແລ້ວບໍ່? ເອົາອີ່ຫຼີກໍຫາກໍເມືອຫວ່າງ 10 ໂມງນີ້ແຫຼະ 10 ໂມງປາຍ ເພິ່ນມາກໍຈົນເດິກ. ກິນ ກິນ ກິນ. ໂອເຄ ອີ່ມແລ້ວບໍ່? ໂດຍ. ກິນຢາໃສ່ ຢາແລ້ວກໍຕິດຫົວຕິດຫຍັງ ມື້ນີ້ຈະໄປລ້າງຈົນດີ. ເຊັດຄົນໜຽວ. ໃສ່ຈອກບໍ່? ກິນໂຕນີ້ ກິນໂຕນີ້. ທີ່ວ່າ ກິນເບິດທຸກອັນ. ມັນຫຼາຍໂພດ. ເອົ້າ ຈິມຈັ່ງເຊົາຫຼາຍເດ້. ຂ້ອຍກິນບໍ່ເປັນ. ອ້າວ ຢານີ້ຊື້ມາຊ້ຳກັນແຕ່ ຂ້ອຍກືນບໍ່ໄດ້. ກືນບໍ່ໄດ້ກໍເຮັດແນວໃດ? ຈຳເປັນແຫຼະ ກືນບໍ່ໄດ້ ແຄະຢາ ຄົນຈະແຄະຢາ. ວິວັດຂ້ອຍຢູ່ໃສ? ບີເອົາໄປ. ເອົ້າ. ຈັກມັນໄວ້ໃສວະ? ເໝືອນເອົາເມືອນຳບໍ່? ຄືຢູ່ນອກ. ໄປເບິ່ງໃຫ້ແດ່. ກິນຢານີ້ ກິນໃສ່ເພິ່ນວາງ. ແປັບໜຶ່ງ ແປັບໜຶ່ງ. ອອກບີມັນເອົາເມືອນຳບໍ່ໂບ? ບີເອົາເມືອນຳຊ້ຳ. ອື່ນໂລດນາ ອື່ນເຂົ້າ ຫຍ້ຳກິນ. ນີ້ກິນນ້ຳອັນນີ້ ແກະຢາ ກິນຢາບໍ່ໄດ້. ເອົາສາລາໃຫ້ຂ້ອຍໄປ. ຫຶ? ສາລາ. ຢູ່ໃສ? ໂຕະແຕ່ງໜ້າ ຢູ່ກ່ອງສີຟ້າ ມັນຢູ່ໝ່ອງອັນ ມັນຢູ່ນຳແຈດອກ. ເອະ ຊິຟີບໍ່ແມ່ນນະ. ຢາກັນ ອັນຢາດີກະເພາະ. ມັນແຍງກັນ ຍັງໄງເນາະ ມີກັນສ່ຳນີ້ນະ. ກິນຢາອັນນີ້ກິນໄດ້ ຕ້ານເຊື້ອ ອື່ນໂລດ. ອື່ນບໍ່ລົງ. ກັ້ນໃຈອື່ນ ລົງກໍຈຳເປັນແລ້ວ. ອັນນີ້ເນາະ ບາດນີ້ ຊັ້ນລະໃສ່ຢານີ້ ໃສ່ບ່ວງຊັ້ນເດ. ກິນຢາກໍບໍ່ໄດ້. ກິນໂຕໃດໂຕໜຶ່ງ. ມາກິນໂລດ ກິນເບິດຊອງເລີຍ. ຢືນບັດດຽວໂລດ. ກິນບໍ່ໄດ້. ອັນນີ້ບໍ່ໄດ້ຫຍັງນີ້ ອືດເອືອກໂລດນີ້ ບາດດຽວໂລດ. ຄາວເດ້. ແຕ່ຈະດົມມັນ ມັນຄາວ ແກະເນາະ. ຄັນອືດເອືອກໂລດ ມັນບໍ່ໄດ້ຂົມ. ກິນໄດ້ບໍ່? ເອົາ ມັນກໍບໍ່ເຊົາ ກິນກໍເຊົາເລີຍ. ມັນໄປຂອນແກ່ນນຳໄດ້ນີ້. ຕອນນ້ອຍນ້ອງໃຊ້ແຄະຢາກິນນີ້ແຫຼະ ພີ່ນ້ອງ. ກິນບໍ່ໄດ້. ເອົາ ເອົາ ໂອ້ຍ ຂ້ອຍກໍຈີຢູ່ເດ້ ຂ້ອຍກິນອັນນັ້ນກໍສ່ວງເລີຍເດ້. ໄປກິນຢູ່ໃສ? ເອົ້າ ມັນເວົ້າຍາກແທ້ນີ້ເນາະ. ບໍ່ຢາກກິນ. ມັນເດັກນ້ອຍ. ຊັ້ນລະກິນເປັນເມັດ ອືດລົງ ກິນນ້ຳແລ້ວອືດເອືອກ. ກິນເປັນເມັດບໍ່? ຮະ? ອືດລົງໂລດ. ກິນເປັນເມັດນີ້ແຫຼະ ຖິ້ມຊະ. ໂອເຄ ອືດລົງ ມັນບໍ່ໄດ້ຍາກ. ກິນນ້ຳລົງ ລອງນ້ຳລົງ ແລ້ວກະເງີຍຄໍຂຶ້ນ. ເອົາເດ້ ນອນໄດ້ນີ້ ມັນຊິຕິດ. ພໍແລ້ວ. ເຮົາກິນສາຍໃຈມັນໄຂ້ມາກ ຄືມັນຊິຍາກ ເລືອກກິນອັນໃດອັນໜຶ່ງນະ. ພໍແລ້ວ. ກິນຢາ. ໂອ້ ອັນນີ້ມີສອງແຜ່ນເນາະ. ແມ່ນ. ຂ້ອຍຈະຊື້ສີ່ອັນພຸ້ນຊະ. ແມ່ນບໍ່? ໄວ້ ດຶງອັນເກົ່າອອກກ່ອນ. ຖິ້ມໄປ ເອົາ ເຊົາຊະ. ຜົມຂຶ້ນ ໂອເຄ ເອົາຊະ ກິນໃສ່ໄວ້ ພໍແລ້ວ ພໍແລ້ວ ບໍ່ໄດ້ ຄືນແລ້ວເພິ່ນຊິຍ່າງ ນີ້ກິນໂລໂຊນໃສ່ຫຼາຍໆ ແລ້ວກິນນ້ຳໃສ່ ແມ່ກໍຫາກະເລີກວຽກ ພີ່ນ້ອງເອີຍເນາະ ເປັນຕຸກໂລດ ອື່ນລົງ ອື່ນຍາກແດ່ ເຈັບຄໍ ອົມຢາໃສ່ ກະໂທນ ມັນມີຫຍັງເນາະ ຢ້ານວ່າຢາກຖົມນ້ຳຫຼອກນ້ຳລາຍ ກະທຳຄືມັນຢາກອອກນອກ ໄດ້ລະ ເປີດໄວ້ເນາະ. ເອົາໄປແຊ່ຕູ້ ຕິດຫຼັງບໍ່? ມັນຮ້ອນ ມັນຕິດໄດ້ບໍ່ລະ? ຕິດໄດ້ ຊິເປັນຫຍັງ? ຕິດກໍໄດ້. ເຮົາບໍ່ໄດ້ໄຂ້ນັ້ນແຮງກະຢ່າແລ້ວ ຕິດແຕ່ທາງ ຕິດແຕ່ປາກກໍພໍແລ້ວ. ໄປຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ທາງນ້ອງພັດໄຊກໍຂໍລຳລາກ່ອນເດີ ນ້ອງເພິ່ນກໍນອນໝົດແຫຼະພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈທາງນ້ອງພັດໄຊກັບນ້ອງເບວ ຄັນມີຫຍັງກໍໂທຫາເດີ. ເພາະວ່ານ້ອງພັດໄຊກໍຊິໄດ້ອອກເມືອກ່ອນພີ່ນ້ອງເອີຍ ເດິກດື່ນທ່ຽງຄືນແຫຼະ. ຄັນວ່ານັ້ນກໍໂທຫາ ກໍຊິແລ່ນມາ. ໄຄດອກ ແມ່ເພິ່ນກໍມາແດ່ແຫຼະພີ່ນ້ອງເອີຍ ແຕ່ກໍໄຂ້ຂຶ້ນແຮງກໍບອກ. ໂດຍ ເອົ້າ ສະບາຍດີ.